ໄດ້ຝາກເງິນມາແລ້ວນຳທ້າວພາມີເນາະ 15,000 ບາດ ເພາະວ່າມີເລກ 1 ແລ້ວກະເລກ 5 ແລ້ວກະເລກ 0 ສາມໂຕພີ່ນ້ອງ ຫຼືວ່າ 15,000 ບາດ ລາວຍັງບໍ່ໄດ້ໄປມອບໃຫ້ບໍ່ເນາະ. ແມ່ຝາກໃຫ້ປະມານສາມມື້ແລ້ວ ຊ່າງວ່າແທ້ພີ່ນ້ອງເອີຍ. ບ່າວພາມີຄືວ່າບໍ່ໄດ້ຮັບເງິນຈາກໃຜນາ 10,000 ຈຸດປະສົງຂອງເພິ່ນໃຫ້ໄປມອບໃຫ້ເນາະ ໂດຍ ແລະ ຫຼາຍເທື່ອແລ້ວ ແປງຊ່ອງ ໄປປອມແປງຄອມເມັນ ເຮັດໃຫ້ເຮົາເສຍຫາຍ ຢາກໃຫ້ຊີວິດເຮົາຕົກຕ່ຳ. ຖາມບ່າວພາມີເອງໂລດເນາະ ບ່າວພາມີບໍ່ໄດ້ຮັບເງິນທີ່ເພິ່ນຝາກມາ ໂອນເຂົ້າບັນຊີໃຜກັນແນ່ເນາະ. ຄັນວ່າຊິໂອນໄປໃສ່ບັນຊີຜູ້ອື່ນ ແຕ່ມາອອກຊື່ເຮົາ ມັນກໍບໍ່ແມ່ນເດ້. ໂດຍ ກາບທັກທາຍສະບາຍດີ ສະບາຍດີພໍ່ໆແມ່ໆ FC ເອື້ອຍອ້າຍເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍ ບໍ່ວ່າຊິຢູ່ຝັ່ງໄທຝັ່ງລາວເນາະ ແລະກະຕ່າງປະເທດ ພີ່ນ້ອງເອີຍ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເນາະ ໃນຊ່ອງບ່າວພາມີ Channel ເດີພີ່ນ້ອງ. ເປີດພາບມາກະມື 10 ນິ້ວເນາະ ບໍ່ມີຫຍັງຝາກຕ້ອນໃຫ້ພີ່ນ້ອງເອີຍ. ຊ່ວງຄ່ອຍຄ່ຳຍາມແລງ ມີແຕ່ມື 10 ນິ້ວນີ້ແຫຼະເນາະ. ໂດຍ ເອົາ ພົບພໍ້ບ່າວພາມີມື້ນີ້ພີ່ນ້ອງເອີຍ ກະຊິແປກໆແດ່ ສຽງແຫບພີ່ນ້ອງເອີຍ ເພາະວ່າເປັນໄຂ້ເນາະ ຫາກະມາແຕ່ເຮືອນ. ຕອນນີ້ຫານັ່ງຢູ່ຕູບພີ່ນ້ອງ ອັນນີ້ກະບ່ອນນອນເຮົາເນາະ ມາເປີດຄລິບຢູ່ຕູບພີ້ແຫຼະພີ່ນ້ອງເອີຍ ຫາກະມາແຕ່ເຮືອນເນາະ. ໂດຍ ເອົາ ພົບພໍ້ມື້ນີ້ພີ່ນ້ອງເອີຍ ເປີດຄລິບກະຍັງບໍ່ໄດ້ໄປຫາຢູ່ຫາກິນທາງໃດ ເພາະວ່າຍັງບໍ່ສະບາຍຢູ່ພີ່ນ້ອງເອີຍ. ເອົາໄວ້ອາການບ່າວພາມີດີຂຶ້ນເນາະ ຈັ່ງຊິໄປຫາເຮັດຄລິບວິຖີຊີວິດໃຫ້ພໍ່ໆແມ່ໆໄດ້ເບິ່ງ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງເອີຍ. ເອົາຄລິບວິຖີຊີວິດລົງເນາະ ຫາຢູ່ຫາກິນ ເພິ່ນກໍໃຫ້ຄວາມສົນໃຈ ຫຼືວ່າຄອມເມັນໃຫ້ກຳລັງໃຈຕະຫຼອດພີ່ນ້ອງເອີຍ. ຕໍ່ໄປກໍຈະເຫັນບ່າວພາມີເຮັດຄລິບວິຖີຊີວິດເນາະ ຫາຢູ່ຫາກິນ ກໍຝາກກົດໄລກົດແຊແດ່ເດີພໍ່ໆແມ່ໆທຸກທ່ານ. ໂດຍ ເອົາ ພີ່ນ້ອງເອີຍ ມາມື້ນີ້ເນາະ ຖ້າວ່າບ່າວພາມີບໍ່ເວົ້າໃຫ້ FC ຟັງເນາະ ກະຄືຊິບໍ່ຮູ້ພີ່ນ້ອງເອີຍ. ເຂົ້າເລື່ອງກັນເລີຍເນາະ ພົບພໍ້ກະມີສະຫງົບໄປຫຼາຍມື້ເຕີບເນາະພີ່ນ້ອງເນາະ ກະມີເຂົ້າມາອີກແລ້ວພີ່ນ້ອງເອີຍ. ເລື່ອງລາວຄົນເຮົາເນາະພີ່ນ້ອງເນາະ ແບບຊີ້ແຫຼະ ມີຄົນຮັກ ແລ້ວກະມີຄົນບໍ່ຫວັງດີພີ່ນ້ອງເອີຍ ຫຼາຍແງ່ຫຼາຍມຸມ. ຄົນເຮົາລູກຄົນລະພໍ່ລະແມ່ພີ່ນ້ອງເອີຍ ຄົນລະບ້ານລະເມືອງ ນິດໄສໃຈຄໍກະບໍ່ຄືກັນປ້າລຸງເອີຍ. ໂດຍ ນີ້ແຫຼະພີ່ນ້ອງເອີຍ ຢູ່ເຮືອນແທ້ໆເນາະ ກະຍັງມີຄົນວ່າຊິຝາກເງິນມາພີ່ນ້ອງເອີຍ 15,000 ບາດເນາະ ຫຼືວ່າເອື້ອຍຫຼ້າພີ່ນ້ອງເອີຍ. ເລື່ອງລາວນີ້ກະຄືທາງເອື້ອຍຫຼ້າເນາະ ເອື້ອຍຫຼ້າອັນນີ້ແຫຼະ ບ້ານໄຊບຸນນີ້ແຫຼະພີ່ນ້ອງເອີຍ ເພິ່ນໄດ້ໂທຫາບ່າວພາມີພີ່ນ້ອງເອີຍ ຫຼືວ່າແຊັດມານີ້ແຫຼະ ມື້ວານນີ້ເນາະພີ່ນ້ອງເນາະ ແລ້ວກະມື້ນີ້ກະໄດ້ແຊັດກັນອີກກັບເອື້ອຍຫຼ້າພີ່ນ້ອງເອີຍ. ເພິ່ນກະໄດ້ຖາມບ່າວພາມີພີ່ນ້ອງເອີຍ ໂທແຊັດມາຖາມນີ້ແຫຼະເນາະວ່າ ມີແມ່ທ່ານໜຶ່ງພີ່ນ້ອງເອີຍ ອາດຈະຢູ່ເມກາບໍ ຫຼືວ່າຢູ່ລັດໃດນີ້ແຫຼະພີ່ນ້ອງເອີຍ ໄດ້ຝາກເງິນມາເນາະ ຈຳນວນ 15,000 ບາດພີ່ນ້ອງເອີຍ ຫຼືວ່າ 1,500 ອະໄລເນາະ ແຕ່ວ່າເພິ່ນຂຽນມາຫັ້ນ ມີເລກ 1 ແລ້ວກະເລກ 5 ແລ້ວກະເລກ 0 ສາມໂຕພີ່ນ້ອງ ກະສະແດງວ່າ 15,000 ບາດ. ແຕ່ທາງເອື້ອຍຫຼ້າເນາະພີ່ນ້ອງ ເພິ່ນກະແຊັດມາຫາບ່າວພາມີວ່າ ພາມີ ມີແມ່ທ່ານໜຶ່ງເພິ່ນໄດ້ຝາກເງິນມາເບາະ ເພິ່ນວ່າຊີ້ນະ 1,500 ນີ້ແຫຼະພີ່ນ້ອງ. ແລະເພິ່ນໄປຄອມເມັນໃນຊ່ອງຂອງເອື້ອຍຫຼ້າເນາະພີ່ນ້ອງ ທີ່ວ່າຄລິບເອື້ອຍຫຼ້າໄປຮັບນ້ອງທົງຢູ່ທີ່ໂຮງໝໍຫັ້ນພີ່ນ້ອງເອີຍ. ເອື້ອຍຫຼ້າເພິ່ນແຄປຈໍມາເນາະ ແຕ່ວ່າແຊັດນະຢູ່ໃນອັນໂທລະສັບບ່າວພາມີນີ້ແຫຼະພີ່ນ້ອງ ທີ່ວ່າໜ່ວຍເຮົາຖ່າຍຄລິບນີ້ເນາະ. ໂດຍ ເພາະວ່າ Messenger ຫຼືວ່າແຊັດບ່າວພາມີນະມີແຊັດດຽວພີ່ນ້ອງເອີຍ ກະເລີຍວ່າເປີດໃຫ້ພີ່ນ້ອງເບິ່ງບໍ່ໄດ້ພີ່ນ້ອງ. ດຽວບ່າວພາມີຊິເອົາຂຶ້ນໃນຈໍໃຫ້ເບິ່ງເນາະ ທີ່ວ່າເພິ່ນຄອມເມັນວ່າເພິ່ນຝາກເງິນມາທາງບ່າວພາມີພີ່ນ້ອງເອີຍ. ແຕ່ ຕ່ວ່າໜຶ່ງໃນຫັ້ນ ບ່າວພາມີກໍບໍ່ຮູ້ວ່າເພິ່ນຝາກມາຕອນໃດເນາະພີ່ນ້ອງ ແລ້ວບ່າວພາມີນະບໍ່ຮູ້ຈັກເພິ່ນພີ່ນ້ອງ ວ່າເພິ່ນນະເປັນແມ່ຍິງຫຼືຜູ້ຊາຍຫັ້ນນະ ທີ່ເພິ່ນໄປຄອມເມັນແບບນີ້ຫັ້ນ. ຖ້າມັນບໍ່ມີມູນຄວາມຈິງເນາະພີ່ນ້ອງ ແລະ ຈັກເພິ່ນຊິຄອມເມັນເຮັດຫຍັງພີ່ນ້ອງເອີຍ. ແຕ່ຖ້າວ່າເພິ່ນຝາກມາພີ່ນ້ອງເອີຍ ບ່າວພາມີກໍໄປໃຫ້ເນາະ ບໍ່ວ່າຊິ 10,000 ຫຼືວ່າ 20,000 30,000 ກໍຄືໄປມອບໃຫ້ ຖ້າວ່າເພິ່ນຝາກມາຫັ້ນນະພີ່ນ້ອງ. ແຕ່ວ່າອັນນີ້ຫັ້ນ ບໍ່ມີໃຜຝາກເງິນມາທາງບ່າວພາມີດົນແລ້ວໃດ໋ພີ່ນ້ອງເອີຍ ບໍ່ມີໃຜໃຫ້ບ່າວພາມີເປັນສະພານບຸນໃຫ້. ແຕ່ເພິ່ນໄປຄອມເມັນໃນຊ່ອງເອື້ອຍຫຼ້າວ່າ ໄດ້ຝາກເງິນມາແລ້ວນຳທ້າວພາມີເນາະ 15,000 ບາດ ເພາະວ່າມີເລກ 1 ແລ້ວກະເລກ 5 ແລ້ວກະເລກ 0 ສາມໂຕພີ່ນ້ອງ ຫຼືວ່າ 15,000 ບາດ. ລາວຍັງບໍ່ໄດ້ໄປມອບໃຫ້ບໍເນາະ ແມ່ຝາກໃຫ້ປະມານສາມມື້ແລ້ວເນາະ. ໂຕໜັງສືທີ່ຂຽນຫັ້ນເປັນໂຕລາວພີ່ນ້ອງເອີຍ ແຕ່ວ່າໂປຣໄຟລ໌ຫັ້ນບໍ່ຮູ້ວ່າ ບໍ່ມີໂປຣໄຟລ໌ພີ່ນ້ອງເອີຍ ຢູ່ໃນແອັບແດງນີ້ແຫຼະເນາະ ໃນເຮົາ ທີ່ເຮົາເບິ່ງນີ້ແຫຼະ ບໍ່ມີໂປຣໄຟລ໌ ແຕ່ໄປຄອມເມັນຫັ້ນນະ. ໂດຍຄວາມທີ່ວ່າເອື້ອຍຫຼ້າກະ ເຮົາກໍບໍ່ມີເນາະພີ່ນ້ອງ ຄືຢ່າງເຊັ່ນເອື້ອຍຫຼ້າເນາະ ເພິ່ນກະເຫັນວ່າມີຜູ້ໃຫຍ່ຝາກມາໃຫ້ ເພິ່ນກໍເລີຍຖາມວ່າແມ່ນອີ່ຫຼີບໍ່ຫັ້ນນະ. ເອື້ອຍຫຼ້າຖາມບ່າວພາມີວ່າບໍ່ແມ່ນ 15,000 ບາດນັ້ນ ເອື້ອຍຫຼ້າຖາມວ່າ 1,500 ບາດພີ່ນ້ອງເອີຍ ແມ່ເພິ່ນຝາກມາ. ບໍ່ວ່າຖ້າວ່າມີຜູ້ໃຫຍ່ຝາກມາແຫຼະ ເຈົ້າຊິບໍ່ມາໃຫ້ເນາະ ເພິ່ນກໍວ່າແນວນີ້ຫັ້ນນະ. ເພາະວ່າແຕ່ລະເທື່ອມີຜູ້ໃຫຍ່ຝາກມາໃຫ້ ເຈົ້າກໍຍັງເອົາມາໃຫ້ ເພິ່ນກໍຖາມແບບນີ້ພີ່ນ້ອງເອີຍ. ແລະບ່າວພາມີກໍງົງພີ່ນ້ອງເອີຍ ເອົ້າ ຊ່າງວ່າແທ້ພີ່ນ້ອງເອີຍ ບ່າວພາມີຄືວ່າບໍ່ໄດ້ຮັບເງິນຈາກໃຜນາ 15,000 ບາດ ຄືບໍ່ມີໃຜໂອນມາໃຫ້. ແລະກະຊ່ວງນີ້ກໍບໍ່ໄດ້ໄປຖ່າຍຄລິບຢູ່ໃສເນາະພີ່ນ້ອງ ແລະບໍ່ວ່າຜູ້ໃຫຍ່ຝາກເງິນມາແລ້ວບ່າວພາມີຊິຫຼອກຊິຕົ້ມຫັ້ນນະ ຊິເອົາເງິນທີ່ຜູ້ໃຫຍ່ຝາກມາໄປຊື້ຢູ່ຊື້ກິນ ໃຊ້ຈ່າຍໃນຄອບຄົວເນາະພີ່ນ້ອງ. ກໍຄືຖ້າວ່າມີມູນຄວາມຈິງ ເງິນຜູ້ໃຫຍ່ຝາກມາໃຫ້ ບໍ່ວ່າຊິໝື່ນ ສອງໝື່ນ ຫຼືວ່າ 15,000 ຫຼືວ່າ 1,500 ບ່າວພາມີກໍຕ້ອງໄດ້ເອົາໄປໃຫ້ໄດ໋ພີ່ນ້ອງເນາະ. ແຕ່ວ່າຜູ້ທີ່ເພິ່ນຄອມເມັນນີ້ ເພິ່ນກະເອີ້ນເພິ່ນນະວ່າແມ່ເນາະ ແມ່ຝາກຜ່ານທ້າວພາມີໄດ້ສາມມື້ແລ້ວ ຍັງບໍ່ເຫັນອັນເອົາເງິນໄປໃຫ້ເຈົ້າບໍ່ເນາະນາງຫຼ້າ ແບບຊີ້ນະພີ່ນ້ອງ. ແລະເອື້ອຍຫຼ້າເພິ່ນກໍເລີຍແຊັດມາຖາມວ່າ ອັນແມ່ ມີແມ່ຜູ້ໜຶ່ງ ເພິ່ນກໍວ່າ ພີ່ນ້ອງເອີຍ ໄດ້ຝາກເງິນມາຜ່ານເຈົ້າ ລາວວ່າສາມມື້ແລ້ວ. ແລະບ່າວພາມີກໍຕົກໃຈເຫິງເຕີບພີ່ນ້ອງ ວ່າບໍ່ແມ່ນເອື້ອຍຫຼ້າເອີຍວ່າເນາະ ຫຼືວ່າພາມີຄົນອື່ນບໍພີ່ນ້ອງ ຫຼືວ່າ ຄືວ່າເບິດແຖວນີ້ກໍມີແຕ່ບ່າວພາມີນີ້ແຫຼະພີ່ນ້ອງເອີຍ ທີ່ວ່າເຄີຍມີຜູ້ໃຫຍ່ຜ່ານທາງບ່າວພາມີແລ້ວໄປໃຫ້ເອື້ອຍຫຼ້າເນາະ. ແຕ່ວ່າບໍ່ມີມູນຄວາມຈິງເດີພີ່ນ້ອງເອີຍ ເລື່ອງເງິນເລື່ອງຄຳນີ້ ຖ້າພໍ່ໆແມ່ໆຝາກສ່ຳໃດກໍຄືໄດ້ສ່ຳນັ້ນເນາະ. ຫັ້ນແຫຼະພີ່ນ້ອງເອີຍ ກໍມັນມີທີ່ວ່າຄົນທີ່ວ່າປັ່ນປ່ວນພີ່ນ້ອງເອີຍ ເວົ້າແບບເສຍໆຫາຍໆເນາະ ແບບນີ້ແຫຼະພີ່ນ້ອງເອີຍ ຍາມໃດກໍຍາມນັ້ນພີ່ນ້ອງເນາະ. ເພາະວ່າຊ່ວງນີ້ບ່າວພາມີຫັ້ນບໍ່ໄດ້ເຮັດຄລິບທາງໃດພີ່ນ້ອງເອີຍ ບໍ່ໄດ້ເດີນສາຍທີ່ວ່າຊິໄປຊ່ອຍເຫຼືອອີ່ຫຍັງນີ້ແຫຼະ ເພາະວ່າເຮົາຕົ້ນທຶນໜ້ອຍພີ່ນ້ອງເອີຍ ມີແຕ່ເຮັດຄລິບຢູ່ເຮືອນຢູ່ຊານ ວິຖີຊີວິດເນາະ ເຮັດຢູ່ເຮັດກິນ ຈັ່ງໃດ ຫາຢູ່ຫາກິນຕາມວິຖີຊີວິດຄົນບ້ານໆ ພີ່ນ້ອງເອີຍ. ແຕ່ວ່າເລື່ອງຮັບເປັນສະພານບຸນນີ້ກໍຍັງຮັບຄືເກົ່າເນາະ ແຕ່ຖ້າວ່າເພິ່ນໂອນເງິນມາເຮົາກໍຕ້ອງເຫັນ ແຕ່ວ່າເພິ່ນເວົ້າແບບນີ້ນັ້ນ ມັນບໍ່ມີມູນຄວາມຈິງເນາະພີ່ນ້ອງ. ແຕ່ຖ້າວ່າຜູ້ທີ່ເພິ່ນເບິ່ງຄລິບເນາະ ເພິ່ນເບິ່ງຄລິບ ແລະຜູ້ທີ່ເພິ່ນເຫັນ ແລະເພິ່ນກໍຊິຄິດວ່າເຮົານີ້ເປັນຄົນຫຼອກຕົ້ມເນາະພີ່ນ້ອງ ເປັນຄົນທີ່ວ່າບໍ່ຊື່ສັດຕໍ່ຜູ້ໃຫຍ່ ຜູ້ໃຫຍ່ຝາກເງິນມາແລ້ວບໍ່ເຮັດຕາມທີ່ວ່າຈຸດປະສົງຂອງເພິ່ນໃຫ້ໄປມອບໃຫ້ເນາະ. ໂດຍ ແລະຫຼາຍເທື່ອແລ້ວພີ່ນ້ອງເອີຍ ແຕ່ກີ້ກໍຕັ້ງແຕ່ພຸ້ນກໍມີແບບນີ້ແຫຼະພີ່ນ້ອງເອີຍ ເລື່ອງເງິນນີ້ແຫຼະເນາະ. ບັນຫາຫຼັກໆກໍຄືເລື່ອງເງິນ ຊິມາຄອມເມັນຍາມໃດກໍເລື່ອງເງິນພີ່ນ້ອງ ເລື່ອງເງິນທີ່ວ່າຝາກມາແຫຼະ. ບ່າວພາມີກໍບໍ່ຮູ້ວ່າເອື້ອຍຫຼ້າລະຕິດຕໍ່ກັບເພິ່ນບໍ່ເນາະ ພີ່ນ້ອງຜູ້ນີ້ຫັ້ນ ແຕ່ວ່າເອື້ອຍຫຼ້າລາວກໍວ່າ ເຫັນ ເພິ່ນຫາກະເຫັນຜູ້ນີ້ນະມາຄອມເມັນ ພີ່ນ້ອງເອີຍ ໃນປະມານສອງເທື່ອນີ້ແຫຼະ ເພິ່ນຄອມເມັນໃນຊ່ອງເອື້ອຍຫຼ້າ ກ່ຽວແກ່ກັບເງິນ ມີຄລິບເອື້ອຍຫຼ້າສອງຄລິບ ແລ້ວເພິ່ນຈະໄປຄອມເມັນວ່າ ເຫັນບໍ່ເນາະ ເງິນທີ່ວ່າແມ່ຝາກໄປໃຫ້ຫັ້ນນະ ເງິນ 15,000 ແຕ່ວ່າເອື້ອຍຫຼ້າສົ່ງມາຫາບ່າວພາມີຫັ້ນ ເວົ້າວ່າເງິນ 1,500 ພີ່ນ້ອງ ແຕ່ບ່າວພາມີອ່ານເບິ່ງໃນແຊັດຫັ້ນ ທີ່ເອື້ອຍຫຼ້າແຄປຈໍມາຫັ້ນ ມີເລກ 1 ແລ້ວກະເລກ 5 ແລ້ວກະເລກ 0 ສາມໂຕເນາະ ສະແດງວ່າ 15,000 ບາດ ພີ່ນ້ອງເອີຍເນາະ. ແຕ່ຖ້າວ່າບາງທີແມ່ເພິ່ນອາດຈະແຊັດນຳເອື້ອຍຫຼ້າເນາະ ກະຢາກໃຫ້ເບິ່ງເລກບັນຊີ ພີ່ນ້ອງເອີຍ ທີ່ວ່າເພິ່ນໂອນມາຫັ້ນ ວ່າເພິ່ນໂອນມື້ໃດ ເລກບັນຊີໃຜເນາະ ມັນຈັ່ງບໍ່ເກີດຄວາມເຂົ້າໃຈຜິດກັນເນາະ. ອັນນີ້ຫັ້ນລູກອອກຄລິບກໍບໍ່ໄດ້ຮ້າຍບໍ່ໄດ້ຄຽດເດີແມ່ເອີຍ ຫຼືວ່າພໍ່ ຫຼືວ່າເອື້ອຍອ້າຍເນາະ ທີ່ວ່າເພິ່ນປອມແປງບັນຊີ ພີ່ນ້ອງເອີຍ ຫຼືວ່າປອມແປງໂປຣໄຟ ປອມແປງຊ່ອງເນາະ ໄປຄອມເມັນຊ່ອງເອື້ອຍຫຼ້າວ່າເພິ່ນຝາກເງິນມາທາງບ່າວພາມີຫັ້ນ ຄືບ່າວພາມີຫັ້ນ ຖ້າວ່າໃຜໃຫ້ບ່າວພາມີເປັນສະພານບຸນໃຫ້ ເພິ່ນກໍຈະຮູ້ເນາະພີ່ນ້ອງ. ຈຳນວນທີ່ເພິ່ນໃຫ້ເຮົາ ເຮົາກໍເອົາເນາະ ບໍ່ວ່າ 10 ດອນ 20 ດອນ 50 100 ພີ່ນ້ອງເອີຍ. ແຕ່ວ່າຈຳນວນເພິ່ນໃຫ້ໄປມອບໃຫ້ຜູ້ນີ້ 200 ດອນ 300 ດອນ ຫຼືວ່າລ້ານ 2 ລ້ານກີບ ສອງສາມພັນບາດ ພີ່ນ້ອງ ເຮົາກໍໄປມອບໃຫ້ເພິ່ນ ເພາະວ່າຈຸດປະສົງທີ່ວ່າເພິ່ນມອບໃຫ້ ກໍຄືຈຸດປະສົງເພິ່ນຢາກໃຫ້ຜູ້ນີ້ ພີ່ນ້ອງເອີຍ. ແຕ່ຖ້າວ່າເພິ່ນຝາກມາແລ້ວ ເຮົາບໍ່ໄປເຮັດຕາມຈຸດປະສົງຂອງເພິ່ນ ບ່າວພາມີບໍ່ເຄີຍມີປະຫວັດເນາະ ພີ່ນ້ອງເນາະ. ຖ້າພໍ່ແມ່ພີ່ນ້ອງບໍ່ເຊື່ອກໍໃຫ້ສືບເບິ່ງ ຫຼືວ່າມີແມ່ໆ FC ເພິ່ນທີ່ເພິ່ນເຄີຍໃຫ້ບ່າວພາມີເປັນສະພານບຸນໃຫ້ ເພິ່ນຈະຄອມເມັນໃນຊ່ອງນີ້ແຫຼະເນາະພີ່ນ້ອງ. ໂດຍ ແຕ່ວ່າມັນບໍ່ມີມູນຄວາມຈິງເດ້ ບ່າວພາມີກະຊິວ່າຈັ່ງໃດພີ່ນ້ອງເອີຍ ເຮົາກະບໍ່ຮູ້ສຶກບໍ່ສະບາຍໃຈເນາະ ເພາະວ່າມັນເປັນຢູ່ໆແຫຼະ ເຮົາຊິຖືກກ່າວຫາ ແລະ ເຮົາຖືກສົງໄສພີ່ນ້ອງເນາະ ແລະ ມັນຊິເຮັດໃຫ້ເຮົາແບບມີຄວາມຄິດພີ່ນ້ອງເອີຍ ເພາະວ່າທັງໆທີ່ເຮົາກະຢູ່ເຮືອນຂອງເຮົາຫັ້ນນະ ໃຊ້ຊີວິດປົກກະຕິຢູ່ກັບຄອບຄົວ ເຮົາບໍ່ໄດ້ໄປຫຍຸ້ງກ່ຽວກັບໃຜ ແລະ ຊິມີຜູ້ໜຶ່ງ ຄັນຊິເວົ້າກັນເນາະພີ່ນ້ອງ ມາສ້າງຄວາມວຸ່ນວາຍ ຫຼືວ່າມາເຮັດໃຫ້ເຮົາບໍ່ສະບາຍໃຈຫັ້ນນະພີ່ນ້ອງ ເຮັດໃຫ້ເຮົາມີຄວາມຄິດ. ຄັນວ່າເລື່ອງຈິງ ບ່າວພາມີນີ້ກໍຍອມຮັບພີ່ນ້ອງເອີຍວ່າ ເພິ່ນຝາກມາແລ້ວເຮົາຍັງບໍ່ທັນເອົາໄປໃຫ້ເນາະ. ດຽວເອື້ອຍຫຼ້າລາວຖາມ ລາວກໍບໍ່ຜິດພີ່ນ້ອງ ເພາະວ່າເພິ່ນໄປຄອມເມັນເດ້ໃນຊ່ອງເອື້ອຍຫຼ້າວ່າເພິ່ນຝາກມາແລ້ວຫັ້ນນະ. ສົມມຸດວ່າມີຄົນຊະພີ່ນ້ອງເນາະ ຄົນ 10 ຄົນ 20 ຄົນ ເພິ່ນໄປເບິ່ງຄອມເມັນແລ້ວເພິ່ນເຫັນ ແລ້ວເພິ່ນກໍຊິຄິດວ່າເຮົານະເປັນຄົນບໍ່ດີພີ່ນ້ອງເອີຍ. ໂດຍ ນີ້ແຫຼະພີ່ນ້ອງເອີຍ ຈຶ່ງວ່າມາເປີດຄລິບແຫຼະ ຖ້າໃຜເບິ່ງຄລິບແຫຼະ ອັນໃດທີ່ຄອມເມັນທີ່ວ່າມັນບໍ່ມີມູນຄວາມຈິງ ກໍຄືບ່າວພາມີຊິອອກມາຖະແຫຼງການແບບນີ້ແຫຼະພີ່ນ້ອງເອີຍ. ສິ່ງທີ່ອອກມາເວົ້າເນາະ ທຸກສິ່ງທຸກຢ່າງທີ່ບ່າວພາມີເຮັດຫຍັງ ທຳຫຍັງ ບ່າວພາມີຊິປຶກສາແມ່ໆ FC ເນາະ ເພາະວ່າເພິ່ນເປັນຄົນໄທພີ່ນ້ອງເອີຍ ຫຼືວ່າຢູ່ຕ່າງປະເທດ ຫຼືວ່າຢູ່ໃສກໍແລ້ວແຕ່ ເພິ່ນກະຮັກແພງເຮົາຄືລູກຄືເຕົ້າ ເພິ່ນຈະໃຫ້ຄວາມຄິດເຫັນ ແລະກໍຄອມເມັນທີ່ດີເນາະ. ແຕ່ບ່າວພາມີກໍຄິດແນວໜຶ່ງພີ່ນ້ອງເອີຍ ຄິດວ່າອາດຈະມີຄົນເນາະ ຜູ້ທີ່ບໍ່ຫວັງດີກັບເຮົາຫັ້ນແຫຼະພີ່ນ້ອງເອີຍ ແລະໄປປອມແປງຊ່ອງ ໄປປອມແປງຄອມເມັນ ເຮັດໃຫ້ເຮົາເສຍຫາຍ ຢາກໃຫ້ຊີວິດເຮົາຕົກຕ່ຳພີ່ນ້ອງເອີຍ ຢາກໃຫ້ຊີວິດເຮົານີ້ດຣອບລົງພີ່ນ້ອງເອີຍເນາະ ຈາກທີ່ວ່າເຮົາພໍມີຢູ່ມີກິນ ແລະຢາກໃຫ້ເຮົາຫັ້ນ ບໍ່ຢາກໃຫ້ຜູ້ໃຫຍ່ນະຜ່ານທາງຊ່ອງເຮົາ. ອັນນີ້ຄວາມຄິດຂອງມຸມບ່າວພາມີພີ່ນ້ອງເອີຍ. ຖ້າວ່າມີມູນຄວາມຈິງເນາະ ກະດີພີ່ນ້ອງເອີຍ ຖ້າວ່າເພິ່ນຝາກມາ ແຕ່ວ່າເງິນໃນບັນຊີຫັ້ນ ບໍ່ມີໃຜໂອນເຂົ້າມາພີ່ນ້ອງເອີຍ ບໍ່ມີບັນຊີໃຜຊິໂອນເງິນເຂົ້າມາຈຳນວນ 15,000 ບາດນີ້ ບ່າວພາມີບໍ່ຮູ້. ຜ່ານມາສ່ວນຫຼາຍຫັ້ນຊິມີດຣາມາສຸດກໍຄືເລື່ອງເງິນພີ່ນ້ອງ ໃນຊ່ອງບ່າວພາມີຫັ້ນ ເບິດຫັ້ນກໍວ່າບ່າວພາມີຫຼອກຕົ້ມເງິນພີ່ນ້ອງເອີຍ ເບິດຫັ້ນກໍເວົ້າວ່າອັນໂກງເງິນຜູ້ໃຫຍ່ຈັ່ງຊັ້ນຈັ່ງຊີ້ເນາະ ແຕ່ວ່າບໍ່ມີມູນຄວາມຈິງ ແບບຄ້າຍວ່າຄືຄວາມລະແວງ ຫຼືວ່າສົງໄສໃສ່ເຮົາຫັ້ນນະພີ່ນ້ອງ ເຮັດໃຫ້ FC ນີ້ຊັງເຮົາພີ່ນ້ອງເອີຍເນາະ ເວົ້າແບບຕົງໆຊະ. ແຕ່ຖ້າມີຫຍັງກໍຄືແຊັດມາເວົ້າກໍຍັງໄຄ ແຕ່ວ່າອັນນີ້ເຮົາກໍບໍ່ຮູ້ວ່າເພິ່ນນະເປັນແມ່ຍິງຫຼືຜູ້ຊາຍພີ່ນ້ອງ ຫຼືວ່າຄົນຢູ່ໃສເນາະ. ຕ່ວ່າໃຊ້ໃນນາມໂຕເອງນັ້ນວ່າແມ່ ພີ່ນ້ອງເອີຍ. ໂດຍ ກະຄືລ່າສຸດມື້ຫັ້ນທີ່ບ່າວພາມີວ່າມີຄົນຢາກເອົາໄປເຮັດວຽກນຳຫັ້ນ ພີ່ນ້ອງເອີຍ ກະອັນນັ້ນກະຢາກເອົາໄປເຮັດວຽກເນາະ ພໍຈິງຈັງອີ່ຫຼີອີ່ຫຼໍຫັ້ນກະບລັອກ ພີ່ນ້ອງເອີຍ. ແລ້ວກະມາມື້ນີ້ກະເອື້ອຍຫຼ້າອີກແຊັດມາ ພີ່ນ້ອງເອີຍ ແຊັດມາວ່າມີຄົນຝາກເງິນຝາກຫຍັງມາຫັ້ນເນາະ. ອັນນີ້ຫັ້ນແຊເອື້ອຍຫຼ້າເພິ່ນຖະແຫຼງເອງ ພີ່ນ້ອງເອີຍ ວ່າເພິ່ນໄດ້ແຊັດສ່ວນໂຕມາຫາເອື້ອຍຫຼ້າບໍ່ ຫຼືວ່າມີແຕ່ຄອມເມັນເນາະ. ແຕ່ຖ້າພໍ່ໆແມ່ໆເພິ່ນເບິ່ງຄລິບຂອງເອື້ອຍຫຼ້າ ຫຼືວ່າເພິ່ນໄປຄອມເມັນແນວນັ້ນ ກໍບໍ່ຕ້ອງເຊື່ອເພິ່ນເດີ ພີ່ນ້ອງເອີຍ. ຖ້າມີຫຍັງກໍຄືຖາມບ່າວພາມີເອງໂລດເນາະ ບ່າວພາມີບໍ່ໄດ້ຮັບເງິນທີ່ເພິ່ນຝາກມາເນາະ. ໂດຍ ແລະເຮົາກໍບໍ່ໄດ້ໄປໃສອີກຊ່ວງນີ້ ພີ່ນ້ອງເອີຍ ຢູ່ໃນເຮືອນໃນຊານເຮັດຄລິບວິຖີຊີວິດໃນຄອບໃນຄົວເນາະ. ບ່າວພາມີກະຂອບບຸນຂອບຄຸນຫຼາຍໆເດີເນາະ ພໍ່ໆແມ່ໆທີ່ໃຫ້ຄວາມຮັກແພງ. ຕໍ່ໄປກະຊິເຫັນລູກຊາຍຜູ້ນີ້ ຫຼືວ່າຫຼານຊາຍຜູ້ນີ້ເນາະ ຫຼືວ່ານ້ອງຊາຍຜູ້ນີ້ ຊິເຮັດຄລິບວິຖີຊີວິດກັບເອື້ອຍແຫຼມ ກັບລາຕີ ກັບຄຳເກັ່ງ ແລະກະຖ້າວ່າມີເຄສທີ່ວ່າທຸກຍາກລຳບາກ ກະຊິໄປຄືເກົ່າ ພີ່ນ້ອງເອີຍ. ແຕ່ອາດຈະເຮັດຄລິບວິຖີຊີວິດຫຼາຍກວ່າເນາະ. ຊ່ວງນີ້ກະມີຫຍັງກະຖ່າຍໃນເຮືອນໃນຊານ ແລະຊ່ວງນີ້ພີ່ນ້ອງເອີຍ ກະຂອບບຸນຂອບຄຸນທາງແມ່ບິ້ງກັບພໍ່ເພັດເນາະ ທີ່ວ່າເພິ່ນໄວ້ວາງໃຈລູກຊາຍຜູ້ນີ້ ເບິ່ງເຮືອນເບິ່ງຊານໃຫ້ ແລະກະເບິ່ງກັບເຖົ້າຄຳໂກ້ຫັ້ນແຫຼະ ພີ່ນ້ອງເອີຍ. ບ່າວພາມີຫັ້ນ ມີແຕ່ເງິນແມ່ບິ້ງ ພີ່ນ້ອງເອີຍ ຝາກມາຫັ້ນ ໃຫ້ບ່າວພາມີເປັນສະພານບຸນໃຫ້ໃນຊ່ວງນີ້ເນາະ. ແຕ່ວ່າທາງອື່ນນີ້ ບ່າວພາມີບໍ່ໄດ້ຮັບເງິນຈາກໃຜເນາະ ໂດຍ ບໍ່ໄດ້ເຄີຍຮັບເງິນຈາກທາງໃດຊ່ວງນີ້ ພີ່ນ້ອງເອີຍ. ທີ່ວ່າໃຫ້ເຮົາເປັນສະພານບຸນໃຫ້ ແລະເຮົາວ່າບໍ່ໄປມອບໃຫ້ໃຜນີ້ ຄືບໍ່ມີເນາະ. ມີແຕ່ແມ່ບິ້ງເພິ່ນໃຫ້ລູກເປັນສະພານບຸນໃຫ້ ຫຼືວ່າເຮັດເຮືອນເຮັດຊານໃຫ້ເພິ່ນ ພີ່ນ້ອງເອີຍ ຕໍ່ເຕີມຫັ້ນແຫຼະ. ກໍຂອບບຸນຂອບຄຸນຫຼາຍໆເດີເນາະ ພໍ່ກັບແມ່ ໃຫ້ເຈົ້າລ່ຳເຈົ້າລວຍກວ່າເກົ່າເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ. ບໍ່ວ່າເຈົ້າເຮັດທຸລະກິດການງານຄ້າຂາຍອັນໃດ ກໍຂໍໃຫ້ເຈົ້າຂຶ້ນໃຫ້ເກີນ ແມ່ບິ້ງເອີຍ. ແລ້ວກໍຂອບບຸນຂອບຄຸນທາງແມ່ຕູ້ບຸນທະວີເນາະ ທີ່ວ່າໃຫ້ຄວາມຮັກຄວາມແພງລູກຊາຍຜູ້ນີ້ ເບິ່ງຄລິບໃຫ້ຕະຫຼອດ ແລ້ວກະໂທມາໃຫ້ກຳລັງໃຈເນາະ. ກໍຂໍໃຫ້ແມ່ຕູ້ຢູ່ດີມີແຮງເດີແມ່ເອີຍ ສຸຂະພາບຮ່າງກາຍແຂງແຮງເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ແລ້ວກະ FC ທີ່ຮັກແພງບ່າວພາມີ ພີ່ນ້ອງເອີຍ ທີ່ບໍ່ໄດ້ເອີ່ຍຊື່ເອີ່ຍນາມເພິ່ນ ແຕ່ເພິ່ນທັກມາທາງແຊັດ ລູກກໍຮັກແພງເພິ່ນຄືເກົ່າເນາະ. ບາງທ່ານເພິ່ນກໍບໍ່ໃຫ້ລູກອອກສື່ ພີ່ນ້ອງເອີຍ ເພິ່ນກໍໃຫ້ຄວາມຮັກຄວາມແພງບ່າວພາມີ. ທາງນັ້ນກໍທາງແມ່ລັດແມ່ເຮືອງເນາະ ກໍຝາກຄວາມຄິດຮອດຄິດເຖິງເດີແມ່ເອີຍ ທີ່ວ່າໄວ້ວາງໃຈລູກມາຕະຫຼອດ ເປັນສະພານບຸນໃຫ້. ລູກບໍ່ເຄີຍຕົວະຕົ້ມໃຜເນາະ ຫາກິນແບບຊື່ສັດສຸດຈະລິດ. ຖ້າວ່າພໍ່ໆແມ່ໆເອົາໃຫ້ ກໍເກັບໂຮມເອົາ ເຮືອນຊານກໍບໍ່ເຄີຍວ່າກະບົດເພິ່ນ ເທົ່ານັ້ນເທົ່ານີ້ກໍບໍ່ເຄີຍ ພີ່ນ້ອງເອີຍ. ນອກຈາກເພິ່ນອີ່ດູສົງສານ ແລະເພິ່ນເອົາໃຫ້ເນາະ ຄ່ານ້ຳມູກນ້ຳມັນກໍໃຊ້ຈ່າຍໃຫ້ມັນຖືກຕ້ອງ ພີ່ນ້ອງເອີຍ. ສິ່ງທີ່ເພິ່ນໃຫ້ເຮົາເຮັດ ຫຼືວ່າເຮົາຊ່ອຍເຫຼືອ ເຮົາກໍໄປຊ່ອຍ ສິ່ງທີ່ເພິ່ນໃຫ້ເຮົາກໍເອົາ ພີ່ນ້ອງເອີຍ. ແຕ່ວ່າຄັນເພິ່ນມາຄອມເມັນແບບນີ້ ກໍສ່ຳວ່າເພິ່ນໃສ່ຮ້າຍບ່າວພາມີເນາະ ພີ່ນ້ອງ. ບໍ່ຢາກໃຫ້ທຸກທ່ານນີ້ເຊື່ອເດີ ພີ່ນ້ອງເອີຍ. ຫັ້ນແຫຼະເນາະ ຈັ່ງໃດກໍຖ້າໃຜຢາກຖາມເອື້ອຍຫຼ້າ ກໍໃຫ້ໂທໄປຖາມເພິ່ນໂລດ ພີ່ນ້ອງເອີຍ. ບ່າວພາມີຫັ້ນບໍ່ໄດ້ເຄີຍໂອນມາທາງບ່າວພາມີເນາະ ແຕ່ຖ້າເພິ່ນໂອນມາ ຫຼືວ່າເພິ່ນວ່າ 3 ມື້ກ່ອນແລ້ວ ພີ່ນ້ອງເອີຍ. ດຽວບັດວ່າເອື້ອຍຫຼ້າເພິ່ນຊິວ່າແນວໃດ ພີ່ນ້ອງ ຊິໂທຖາມເພິ່ນອີກເທື່ອ ຫຼືວ່າເພິ່ນແຊັດກັນເນາະ ກໍຕ້ອງເບິ່ງສະລິບໂອນເງິນ ພີ່ນ້ອງເອີຍ ວ່າໂອນເຂົ້າບັນຊີໃຜກັນແນ່ເນາະ. ຄັນວ່າຊິໂອນໄປໃສ່ບັນຊີຜູ້ອື່ນ ແຕ່ມາອອກຊື່ເຮົາ ມັນກໍບໍ່ແມ່ນເດ້ ພີ່ນ້ອງເອີຍ. ຄືພາມີຄຸ້ມເຮົາກໍມີ ຄືເບິດຢູທູບໃນອັນເຮັດສາຍບຸນນີ້ຫັ້ນ ກໍມີແຕ່ບ່າວພາມີນີ້ແຫຼະ ພີ່ນ້ອງເອີຍ. ວ່າ 3 ມື້ແລ້ວເນາະ ເພາະວ່າພາມີອື່ນກໍຄືຊິບໍ່ມີດອກ ພີ່ນ້ອງເອີຍ. ແຕ່ເອື້ອຍຫຼ້າລາວກໍຕົງມາຫາເຮົາເລີຍເນາະ ວ່າແມ່ເພິ່ນຝາກເງິນມາໃຫ້ຜ່ານທາງເຈົ້າໄດ້ 3 ມື້ແລ້ວເນາະ. ອັນນີ້ບ່າວພາມີກໍບໍ່ໄດ້ວ່າຫຍັງໃສ່ເອື້ອຍຫຼ້າເນາະ ພີ່ນ້ອງ. ເພິ່ນກໍບໍ່ມີແລ້ວ ເພິ່ນກໍດີໃຈແລ້ວເນາະ ຄິດວ່າແມ່ເພິ່ນນະຝາກເງິນມາ ແລ້ວເພິ່ນກໍດີໃຈ ພີ່ນ້ອງເອີຍ. ຖ້າເປັນເຮົາ ເຮົາກໍດີໃຈແຫຼະເນາະ ຖ້າວ່າມີຜູ້ມາຄອມເມັນວ່າຝາກເງິນມາໃຫ້ເຮົາແລ້ວ ແຕ່ວ່າຜູ້ນັ້ນນະບໍ່ທັນເອົາມາໃຫ້ຫັ້ນນະພີ່ນ້ອງ ກໍດີໃຈ ກໍຕ້ອງແຊັດໄປຖາມເນາະ. ໂດຍ ນີ້ແຫຼະພີ່ນ້ອງເອີຍ ຄົນເຮົາຫັ້ນ ຢູ່ເຮືອນຊື່ໆກໍຍັງມີຜູ້ມາເວົ້າໃສ່ພີ່ນ້ອງເອີຍ ມີຜູ້ທີ່ວ່າເຮົານີ້ ເລື່ອງເງິນເລື່ອງຫຍັງນີ້ແຫຼະເນາະ. ຄົນເຮົານະມີຜູ້ຮັກ ແລ້ວກໍມີຜູ້ຊັງພີ່ນ້ອງເອີຍ. ນັ້ນແຫຼະ ຈັ່ງໃດກໍເອົາ ບໍ່ວ່າກັນພີ່ນ້ອງເອີຍ ເຮົາຫ້າມຄວາມຄິດຈິດໃຈໃຜບໍ່ໄດ້ພີ່ນ້ອງເອີຍ. ສະນັ້ນກະຂອບບຸນຂອບຄຸນຜູ້ທີ່ຮັກແພງເນາະພີ່ນ້ອງ ຜູ້ທີ່ເອັນດູລູກຊາຍຜູ້ນີ້. ບ່າວພາມີເອົາຄລິບຫຍັງລົງກໍເບິ່ງໃຫ້ແດ່ເດີພີ່ນ້ອງເອີຍ ເພື່ອທີ່ຕິດຕາມຄລິບໃໝ່ໆເນາະ. ຊ່ວງນີ້ຫັ້ນວາງແຜນພີ່ນ້ອງເອີຍ ວາງແຜນວ່າຊິປູກໝາກບວບຂາຍພີ່ນ້ອງ ເພາະວ່າຊ່ວງນີ້ຫັ້ນໝາກບວບເປັນລາຄາເນາະ. ປູກສິ່ງຂອງທີ່ເປັນໄປໄດ້ ນັ່ງໃນນີ້ຫັ້ນ ນັ່ງຢູ່ໃນຕູບພີ່ນ້ອງເອີຍ. ຖ້າເຮົາມີອັນເງິນແລ້ວ ເຮົາຊິໃຫ້ຊ່າງເພິ່ນຫັ້ນ ຫຼືວ່າຫາຄົນນະພີ່ນ້ອງ ແບບປະມານ 10 ຄົນ ຫຼືວ່າ 10 ກວ່າຄົນແຫຼະ ຊິຍ້າຍໄປພຸ້ນພີ່ນ້ອງເອີຍ ຍ້າຍໄປບ່ອນເທໃໝ່ຫັ້ນແຫຼະ. ແຕ່ວ່າຊ່ວງນີ້ກະຢູ່ໄປສາກ່ອນ ເພາະວ່າບ່ອນທີ່ບ່າວພາມີຢູ່ນີ້ຫັ້ນພີ່ນ້ອງ ບ່ອນນັ່ງຢູ່ນີ້ຫັ້ນ ຊິປູກຄືເອື້ອຍແຫຼມເນາະ ປູກແບບທຸກຢ່າງທີ່ກິນໄດ້ໃນຜັກສວນຄົວ ຊື້ແຕ່ວ່າຄິດວ່າຢາກລ້ຽງປານຳພີ່ນ້ອງເອີຍ ຄັນມີງົບຢາກລ້ຽງປາ ເຮັດໜອງລ້ຽງປາດຸກພີ່ນ້ອງເອີຍ ແຕ່ບໍ່ຮູ້ວ່າຊິເປັນໄປໄດ້ຫຼືບໍ່ເນາະ. ເພາະບ່າວພາມີມັກໃນການກະເສດພີ່ນ້ອງເອີຍ ມັກປູກ ມັກປູກຝັງ ມັກລ້ຽງພີ່ນ້ອງເອີຍ. ລ້ຽງປູລ້ຽງປານີ້ບ່າວພາມີກໍມັກ ແຕ່ບໍ່ເຄີຍ ແຕ່ວ່າໄປສຶກສາເບິ່ງນະ ເຂົ້າໄປເບິ່ງໃນອັນຢູທູບແຫຼະ ມັນກໍຄືຊິແບ່ງເບົາໃນຄອບຄົວເຮົາພີ່ນ້ອງ ແບບວ່າຄັນເຮົາບໍ່ມີເງິນຫັ້ນນະພີ່ນ້ອງ ເຮົາກໍມີສິ່ງຂອງໃນສວນເຮົາ ມີຜັກ ມີປາ ມີຫຍັງກໍກິນໄດ້ເນາະ. ແຕ່ວ່າເຮົາຕ້ອງຍ້າຍຕູບນີ້ໄປກ່ອນ ແລະເຮົາຊິຂຸດພີ່ນ້ອງເອີຍ ແຕ່ບໍ່ຮູ້ວ່າ FC ຊິພ້ອມຫຼືບໍ່ເນາະ ຖ້າໃຜພ້ອມກໍຄອມເມັນບອກແດ່. ຂຸດ ແລະເອົາດິນບລັອກໃສ່ພີ່ນ້ອງ ເອົາຜ້າຢາງນະປູພີ່ນ້ອງເອີຍ. ຢາກປູກຜັກກັນຈອງແດ່ ຢາກປູກດອກກະຈຽວແດ່ພີ່ນ້ອງ ແລະຄືແຮງບັນດານໃຈກໍຄືໄປເບິ່ງສວນເອື້ອຍແຫຼມເນາະ ແລ້ວກະມັກພີ່ນ້ອງເອີຍ ມັກວິຖີຊີວິດ ມັກປູກເນາະ. ແຕ່ຖາມວ່າດິນຕອນນັ້ນນັ້ນຄືບໍ່ປູກພີ່ນ້ອງເອີຍ ເພາະວ່າເຮົາສູບນ້ຳພີ່ນ້ອງ ມັນອາດຈະໄດ້ບໍ່ຫຼາຍຄືເຮົາມີໄຟເນາະພີ່ນ້ອງ. ອັນນັ້ນກໍເອົາໄວ້ເປັນເລື່ອງຂອງອະນາຄົດເນາະ ຫຼືວ່ານ້ອງເພິ່ນຄິດມາຫາໄດ້ ມີເງິນມີຄຳມີຫຍັງກະຢາກປຸກເຮືອນ ກະບ່າວພາມີບໍ່ເຄີຍຫ້າມພີ່ນ້ອງ ຂໍແຕ່ວ່ານ້ອງເພິ່ນກັບຜົວເພິ່ນຫາເງິນປຸກເຮືອນເອງ ແຕ່ວ່າອ້າຍນະບໍ່ມີຫຍັງໃຫ້ພີ່ນ້ອງເອີຍ. ຖ້າວ່ານ້ອງຢາກປຸກກໍບໍ່ໄດ້ວ່າຫຍັງ ແລ້ວກໍຜູ້ທີ່ເພິ່ນຊ່ອຍເພິ່ນກະດີໃຈເນາະພີ່ນ້ອງ ທີ່ວ່າເຮົາເຮັດເຮົາສ້າງທີ່ດິນຕອນຫຍ້າທີ່ເພິ່ນຊື້ໃຫ້ເຮົາພີ່ນ້ອງເອີຍ. ບ່າວພາມີກັບຄອບຄົວຫາບໍ່ເຄີຍຜິດເລວກັນເນາະ ເລື່ອງນັ້ນເລື່ອງນີ້ມີຫຍັງກໍບອກກັນພີ່ນ້ອງເອີຍ. ຄືດິນດອນຕອນຫຍ້າອີ່ຫຍັງ ນ້ອງເພິ່ນກະເຮັດຊ່ອຍນູ້ນນັ້ນນີ້ພີ່ນ້ອງເອີຍ. ຕອນບໍ່ມີຜົວ ຫຼືວ່າຕອນມີຜົວແລ້ວກໍຄືເກົ່າ ນ້ອງບ່າວພາມີຫັ້ນບໍ່ເຄີຍປ່ຽນພີ່ນ້ອງເອີຍ. ຍັງຮັກແພງອ້າຍ ຍັງຮັກແພງແມ່ເຖົ້າຄືເກົ່າ. ໄດ້ເງິນກະຄືຊ່ວງນີ້ຍາມອ້າຍບໍ່ມີພີ່ນ້ອງເອີຍ ຊື້ຢູ່ຊື້ກິນກະມີແຕ່ນ້ອງຊື້ໃຫ້ເນາະ. ປູປານານ້ຳກໍເອົາມາແຕ່ເຮືອນ ເພາະວ່ານ້ອງເຂີຍເປັນຄົນຫາພີ່ນ້ອງເອີຍ ກໍກິນນຳກັນ. ສະນັ້ນບ່າວພາມີມີຫຍັງກໍແບ່ງປັນນ້ອງພີ່ນ້ອງ. ຖ້າວ່ານ້ອງມີເງິນມີຄຳ ຢາກປຸກເຮືອນປຸກຫຍັງກໍບໍ່ໄດ້ຫ້າມ ເພາະວ່າມັນໃກ້ເຮືອນປ້າເພິ່ນພີ່ນ້ອງເອີຍ ມັນກໍໃກ້ກັນ. ເພາະວ່າບ່າວພາມີກະ ຖ້າວ່າເຮືອນແລ້ວກໍຢາກໃຫ້ແມ່ຕູ້ມາຢູ່ນຳເນາະພີ່ນ້ອງ. ຖ້າເພິ່ນບໍ່ຢູ່ນຳເຮົາ ເພິ່ນກໍຢູ່ນຳແມ່ເຖົ້າ. ສະແດງວ່າແມ່ຕູ້ນີ້ເປັນຄົນສອງເຮືອນພີ່ນ້ອງເອີຍ. ຢາກຢູ່ເຮືອນຫຼັງນັ້ນກໍໄດ້ ຢາກຢູ່ພີ້ກໍໄດ້ ໄປໃສກໍໄດ້ນະເນາະ. ເພາະວ່າເຮົາມີກັນແຕ່ສີ່ຄົນໃນຄອບຄົວເຮົາພີ່ນ້ອງເອີຍ. ສະນັ້ນກໍພໍ່ໆແມ່ໆກໍໃຫ້ຮັກແພງຄອບຄົວບ່າວພາມີໃຫ້ຫຼາຍໆເດີພີ່ນ້ອງເອີຍ. ໃຜທີ່ຕິດຕາມແຕ່ເລີ່ມແລກຈົນຮອດມື້ນີ້ເນາະ ບ່າວພາມີກໍບໍ່ຢາກໃຫ້ FC ນະຜິດຫວັງໃນໂຕບ່າວພາມີເນາະພີ່ນ້ອງ. ຢາກເຮັດໃນສິ່ງໃໝ່ໆ ແລ້ວກະພັດທະນາການເຮັດຄລິບພີ່ນ້ອງເອີຍ. ແລະກະຊິພະຍາຍາມລົງຄລິບຫຼາຍໆ ແລະກະຊິເກັບອອມລອມລິດໃຫ້ດີກວ່າເກົ່າພີ່ນ້ອງເອີຍ. ຖ້າຊີວິດເຮົາດີຂຶ້ນເນາະ ທຸກສິ່ງທຸກຢ່າງ ເຮັດຫຍັງທຳຫຍັງອາດຈະດີຂຶ້ນພີ່ນ້ອງເອີຍ. ເຮົາມີເຮືອນຢູ່ ມີເຮືອນນອນ ຊີວິດເຮົາກໍຈະດີຂຶ້ນ ເຮົາກໍເກັບພໍໄດ້ຊື້ຢູ່ຊື້ກິນພີ່ນ້ອງເອີຍ. ຕື່ນມາຕອນເຊົ້າກໍໄດ້ຮັບບັນຍາກາດສວນເນາະ ບ່າວພາມີຄິດແບບນີ້. ແຕ່ວ່າຊິຄິດໄປຫຼິ້ນໄປທ່ຽວຢູ່ຫັ້ນຢູ່ນີ້ ເອົາໄວ້ເປັນເລື່ອງອະນາຄົດພີ່ນ້ອງ. ຖ້າວ່າຊີວິດເຮົາດີຂຶ້ນ ເຮົາຢາກກິນແນວແຊບໆ ໄປຫຼິ້ນໄປທ່ຽວ ເຮົາກໍໄປໄດ້ ແຕ່ວ່າຊ່ວງນີ້ຫັ້ນ ເຮົາຍັງມີພາລະຄອບຄົວຕ້ອງດູແລພີ່ນ້ອງເອີຍ. ໂດຍ ນັ້ນແຫຼະເນາະ ຈັ່ງໃດບ່າວພາມີເອົາຄລິບຫຍັງລົງກໍຝາກກົດໄລ້ກົດແຊແດ່ເດີພີ່ນ້ອງເອີຍ. ພໍ່ໆແມ່ໆທີ່ຢູ່ຕ່າງປະເທດເນາະ ທີ່ເພິ່ນເບິ່ງຄລິບໃຫ້ ຖ້າວ່າເພິ່ນເຫັນໂຄສະນາພີ່ນ້ອງ ໂຄສະນາຄລິບບ່າວພາມີ ບໍ່ຢາກໃຫ້ເພິ່ນຂ້າມເນາະພີ່ນ້ອງເນາະ. ຖ້າວ່າພໍ່ໆແມ່ໆເອື້ອຍອ້າຍຂ້າມໂຄສະນາໂຕນັ້ນພີ່ນ້ອງເອີຍ ແລະຍອດວິວເຮົານະມັນກໍໜ້ອຍ ແລະເຮົາຈະບໍ່ໄດ້ນຳໂຄສະນາພີ່ນ້ອງເອີຍເນາະ. ເພາະວ່າຄລິບໜຶ່ງເຮົາກໍໄດ້ 5-6 ດອນ 7 ດອນ 3 ດອນພີ່ນ້ອງເອີຍ ເພາະວ່າວິວເຮົາມັນໜ້ອຍເນາະ. ເຮົາກໍເກັບເລັກເກັບໜ້ອຍພີ່ນ້ອງເອີຍ. ສົມມຸດວ່າມື້ໜຶ່ງ ມື້ລະຄລິບ ເຮົາກໍໄດ້ 5 ດອນ 3 ດອນ 6 ດອນພີ່ນ້ອງເອີຍ. ຖ້າເຮົາລົງສອງຄລິບ ເຮົາກໍໄດ້ 10 ດອນ ຖ້າວ່າເພິ່ນຂ້າມໂຄສະນາ ເຮົາກໍໄດ້ປະມານເຈັດ ຫຼືວ່າຫົກພີ່ນ້ອງເອີຍ. ເພາະວ່າຍອດວິວບ່າວພາມີຫັ້ນມັນໜ້ອຍ. ຊ່ວງນີ້ກະເຮັດຄລິບໃນເຮືອນໃນຊານ ກະມາສົມທຽບກັບເຮົາໄປທາງອື່ນ ມັນກະສູສີກັນພີ່ນ້ອງເອີຍ. ກະເລີຍວ່າເຮັດຄລິບຢູ່ເຮືອນເນາະ ແລະບ່າວພາມີເອົາຕູບນີ້ອອກ ແລະບ່າວພາມີຊິເອົາອັນຜັກກັນຈອງມາປູກພີ່ນ້ອງເອີຍ ເຮັດເປັນບ້ານສວນ. ເພາະວ່າໂຊນນັ້ນນະ ເຮົາອັນລວດຊີມັງແລ້ວ ລວດປູນແລ້ວພີ່ນ້ອງເອີຍ ເທປູນ ແລະທາງນີ້ເຮົາຊິເຮັດເປັນສວນຜັກສວນຄົວ ແລ້ວກໍຊິເຮັດຂ້າງບວບພີ່ນ້ອງເອີຍ ທາງເທິງເນາະ ເຮັດເປັນໂຊນທີ່ວ່າປູກໝາກບວບ ເພາະວ່າໄດ້ແນວພັນໝາກບວບຍາວ. ຖ້າໃຜມາຫຼິ້ນກະໄດ້ເນາະພີ່ນ້ອງ ຖ້າວ່າຜັກເຮົາງາມຫັ້ນນະ ຍາວອີ່ຫຼີເດ້ພີ່ນ້ອງ ເປັນວາພີ້ແຫຼະ ບວບທີ່ບ່າວພາມີໄດ້ແນວພັນມາໃໝ່ເນາະ ເພາະວ່າໝູ່ເອື້ອຍແຫຼມເພິ່ນເອົາມາໃຫ້ພີ່ນ້ອງເອີຍ. ໂດຍ ຈັ່ງໃດກໍຝາກຕິດຕາມເດີພີ່ນ້ອງເນາະ ຖ້າໃຜພ້ອມທີ່ບ່າວພາມີຈະລ້ຽງປາ ປູກຜັກກັນຈອງ ເຮັດຄລິບວິຖີຊີວິດໃນເຮືອນໃນຊານພີ່ນ້ອງເອີຍ ຄອມເມັນມາບອກແດ່ເນາະ. ໂດຍ ເອົາ ສຳລັບຄລິບນີ້ປ້າລຸງເອີຍ ກະຊິປະມານນີ້ເດີເນາະ ທີ່ບ່າວພາມີວ່ານີ້ແຫຼະ ບໍ່ຢາກໃຫ້ພີ່ໃຫ້ນ້ອງ ບໍ່ຢາກໃຫ້ FC ຫຼືວ່າພໍ່ໆແມ່ໆນີ້ເຊື່ອເນາະພີ່ນ້ອງ. ຖ້າໃຜໄປຄອມເມັນແບບນັ້ນ ແລ້ວໃຫ້ມາຖາມບ່າວພາມີກ່ອນວ່າ ລູກເອີຍ ແມ່ນແທ້ບໍ່ ແບບຊີ້ເນາະ. ແລ້ວກະບ່າວພາມີຊິແຊັດຫາເອື້ອຍຫຼ້າອີກພີ່ນ້ອງ ຖ້າເພິ່ນແຊັດກັນກໍໃຫ້ເພິ່ນເບິ່ງສະລິບໂອນເງິນຄັກແນ່ເນາະ ບໍ່ແມ່ນວ່າຊິມາຄອມເມັນສຸ່ມສີ່ສຸ່ມຫ້າ ເຮັດໃຫ້ຜູ້ໃຫຍ່ນີ້ເພິ່ນບໍ່ໄວ້ວາງໃຈເຮົາ ເຮັດໃຫ້ເສື່ອມເສຍເນາະ ທີ່ວ່າເພິ່ນຝາກມາທາງເຮົາ ແລ້ວມັນບໍ່ມີມູນຄວາມຈິງ. ແລ້ວກະໃນຄລິບໃນສອງແງ່ສອງມຸມກະບໍ່ຮູ້ວ່າມີຕົວຕົນຫຼືບໍ່ເນາະພີ່ນ້ອງ ຫຼືວ່າສ້າງຄວາມວຸ່ນວາຍໃຫ້ແຕກແຍກບໍ່ ຫຼືວ່າຈັ່ງໃດເນາະ ກະຝາກແດ່ເດີພີ່ນ້ອງເດີ ຄລິບນີ້ເນາະ. ໂດຍ ກະຊິປະມານນີ້ພີ່ນ້ອງເອີຍ ຈັ່ງໃດກໍຂອບບຸນຂອບຄຸນເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍ. ສຳລັບຄລິບນີ້ລາແລ້ວ ປ້າລຸງເອີຍ ສະບາຍດີ.